ອງປີດ. ຕອນນີ້ຄົນກະຖ່າຍຫຼາຍແລ້ວ ເຮົາເພິ່ງຊິຖ່າຍທຸກຄົນນະ. ມື້ແລງແຮງໝານຂອງປີພີ່ນ້ອງ. ນີ້ເນາະທຸກຄົນ ຕອນທີ່ກຳລັງຖ່າຍຊິວໆ ເຈີອຸປະສັກ ເພິ່ນວ່າຂາດຄ້າງພີ່ນ້ອງ. ອໍ ໂອເຄ. ປັບໄທເນາະພີ່ນ້ອງ ເລີ່ມໂກດແລ້ວ. ແລ້ວໄປໜຶ່ງອັນພີ່ນ້ອງ. ໂອ້ໂຫ ໄວຊິບຫາຍ. ລົງໄປໄຮ່ທີສອງແລ້ວ. ໂອ້ ລົດເຮົາກໍສອງຄັນພີ່ນ້ອງ ຊ່ອຍກັນ ເພາະວ່າໄຮ່ໃກ້ເສັດແລ້ວ. ໄຮ່ນາກະຕັ້ງແຕ່ໄຮ່ນີ້ຂຶ້ນໄປນູ້ນແຫຼະ. ຍິ້ມໄດ້ ຍິ້ມໄດ້. ນີ້ເພິ່ນວ່າ ໄປພີ່ນ້ອງ ຈັດໄປ. ແລ້ວໄປອີກໄຮ່ໜຶ່ງພີ່ນ້ອງ. ນີ້ເຈົ້າພາບເພິ່ນວ່າ ມີຫຍັງ ມີຫຍັງເພິ່ນວ່າ ຍິ້ມແລ້ວ ຖ່າຍຍາວເພິ່ນເດ້. ນີ້ທີມງານກໍຜັດປ່ຽນກັນແລ້ວພີ່ນ້ອງ ຄົນລະໄຮ່ ຄົນລະໄຮ່ ເພາະວ່າຄົນປ່ຽນຫຼາຍນະ ລົດສອງຄັນ. ຈັດໄປ ຈັດໄປ. ນີ້ອ້າຍສີຊົມພູເພິ່ນວ່າ ມາ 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 ລອງປີໃໝ່ ເພິ່ນວ່າ ປີແລກຂອງເພິ່ນ ປີແລກແຮງໝານ ເພິ່ນວ່າຊິໝານຫຼືບໍ່. ຊິໄດ້ເຮັດນານຳເຂົາຢູ່ບໍ່ ເພິ່ນວ່າ ບໍ່ໄດ້ເຮັດນາມາ 2 ປີ. ນີ້ແບບວ່າ ນີ້ເປັນວ່າອ້າຍສີຊົມພູວ່າ ໂອ້ ເພິ່ນວ່າ ນີ້ອາກາດຮ້ອນ ເພິ່ນວ່າເອົາໂຄກໄປກິນ ເພິ່ນວ່າເອົາໂຄກໄປ. ນີ້ເນາະທຸກຄົນ ຫຼັງເຮົາໄຖໄດ້ປະມານສອງສາມຮອບກໍ ເຮົາກໍມາມົນໃນແຈບນີ້ ຫຼືວ່າທີ່ບ້ານເຮົາຮຽກວ່າ ຄອນກົ້ນຂີ້ຫອຍເນາະພີ່ນ້ອງ. ໄປເສັດແລ້ວພີ່ນ້ອງ ອີກສອງສາມໄຮ່ ທີມງານເຮົາກໍ ໂອ້ຍ ຮ້ອນໆ ຢູ່ວ່າ ອາດຈະໄປ ຫົວໜ້າເພຍເພິ່ນວ່າ ເອົານ້ຳເປັບຊີອອກມາໃຫ້ກິນ. ອາກາດມັນຮ້ອນຫຼາຍພີ່ນ້ອງ ບ້ານເຮົາ ຍາມໜາວຍັງຮ້ອນຢູ່ ເພິ່ນວ່າ ເອີຍ ກູເອົາໄປແລ້ວຂວດໜຶ່ງ. ຄືກັນ ຄືກັນພີ່ນ້ອງ ເຂົາໄມ່ຖິ້ມກັນຫຼອກ. ນີ້ ນີ້ເນາະພີ່ນ້ອງ ເປັນຮອບສຸດທ້າຍຂອງໄຮ່ນີ້ແລ້ວ ເຮົາຈະໄຖໃຫ້ມັນເປັນຮ່ອງເນາະພີ່ນ້ອງ ລະຫວ່າງກາງ ເພື່ອຊິໃຫ້ມັນກັກເກັບນ້ຳໄດ້ດີ. ວ່າໃກ້ເສັດແລ້ວ ໃກ້ເສັດແລ້ວ ຮ້ອນແຮງແລ້ວ ເພິ່ນວ່າ ຮ້ອນ ຮ້ອນ ເພິ່ນວ່າ ເພິ່ນໄລ່ເລີຍ. ເສັດໄປອີກເທື່ອໜຶ່ງພີ່ນ້ອງ ເທື່ອທີສາມ ສີ່ກຳລັງມາ. ວ້າວ ວ້າວ ໂອ້ຍ ວ້າວ ສອງໄຮ່ກໍໄດ້ ສອງໄຮ່ກໍໄດ້. ເລີ່ມໄຮ່ທີສອງພີ່ນ້ອງ ຈັດໄປ. ທີມງານໜ້າຈະເມື່ອຍເລີຍ ເຮົາຊິມາເປັນທີມງານແລ້ວ. ຈິກດຽວ ຈິກດຽວ ເພິ່ນວ່າ ຈິກດຽວ ຮ້ອນມັນກໍປ່ຽນແລ້ວ ເພິ່ນວ່າ ຮ້ອນແຮງ ຊົນ. ຕໍ່ໄປເທື່ອໃໝ່ເດີພີ່ນ້ອງ ເປັນໄຮ່ໃໝ່ ໄປຢູ່ສາມສີ່ໄຮ່ເດີພີ່ນ້ອງ. ທີມງານເຮົາກໍເມື່ອຍແລ້ວເພິ່ນວ່າ ເມື່ອຍແລ້ວ ຫາຄົນປ່ຽນ ວ່າ ຕາກ້ອງເພິ່ນວ່າ ຕາກ້ອງກໍວ່າ ເອີຍ ໄປຮອບໜ້າກ່ອນ ເດັກນ້ອຍກໍແລ່ນຢູ່ກັນ ຢາກເຂົ້າກອງເພິ່ນວ່າ. ເຖິງຄິວຕາກ້ອງແລ້ວລະ. ເມື່ອຍແລ້ວເພິ່ນວ່າ ປ່ຽນ. ນີ້ພີ່ນ້ອງ ເຮົາກໍແລ້ວລຽບຮ້ອຍ ສອງໄຮ່ ບໍ່ຮູ້ຂອງໃຜ ທີ່ເຮົາມາໄຖມື້ນີ້ກໍແລ້ວພີ່ນ້ອງ. ເທື່ອນີ້ເປັນເທື່ອສຸດທ້າຍ ອ້າຍເສື້ອສີຊົມພູເພິ່ນເຮັດຈັກລົດເຮົາດັບພີ່ນ້ອງ. ອັນນີ້ທີມງານເຮົາກໍສະຕາດເຄື່ອງໃໝ່ ແລະ ໄຖຕໍ່ອີກຄັ້ງໜຶ່ງນະ. ເດັກນ້ອຍ FC ກໍມາເຂົ້າກອງເພິ່ນວ່າ ນີ້ ຕື່ນເຕັ້ນມາກໆ. ວ່າ ຕອນນີ້ເຮົາກໍປ່ຽນແຜນໃໝ່ພີ່ນ້ອງ ເຮົາເອົາລົດສອງຄັນມາໄຖເທື່ອດຽວກັນເລີຍ. ເລັ່ງແຂ່ງກັນເລີຍ ໄຮ່ສຸດທ້າຍ. ເລັ່ງ ເລັ່ງ ເລັ່ງ. ການໄຖທີ່ລວດເລັວ. າຍ ເຮົາກໍຊິກັບບ້ານແລ້ວພີ່ນ້ອງ ບາຍ. ຕອນນີ້ເຮົາກໍຊິປ່ຽນລໍ້ນະຮະ ປ່ຽນລໍ້ລົດ ເຮົາຊິກັບບ້ານແລ້ວ ຍິ້ມແດ່ເດີ ບາຍ. ຍິ້ມແດ່ ຍິ້ມແດ່ ເອີຍ ໜຶ່ງ ສອງ ຊິກັບບ້ານແລ້ວພີ່ນ້ອງ ຕອນນີ້ເຮົາກໍຖ່າຍຕີນລົດແລ້ວ ຈະກັບບ້ານ. ໂອ້ຍ ຢ້ານເຈົ້າທະເລາະກັນເດ້ ຢ່າທະເລາະກັນນະ. ຈັບຄູ່ສອງຄູ່ ປາດ ຜູ້ນີ້ເຂົາຍັດແບບມືອາຊີບຫັ້ນນະ ມີແຕ່ເວົ້າຫຼາຍ ເພິ່ນຍິງໃສ່ກ້ອງຫວາ. ເອົາລະ ກັບບ້ານແລ້ວພີ່ນ້ອງ ຂໍກາບລາ ຝາກກົດໄລ ກົດຕິດຕາມ ກົດໄລ ກົດແຊເດີ ມີຄລິບແລ້ວ ຕິດຕາມແດ່ ວ່າເຮົາຊິລົງຄລິບຫຍັງຕໍ່ໄປ.